ກະມີໝ່ອງງາມແດ່ບໍ່ງາມແດ່ນະພີ່ນ້ອງເນາະ. ອັນນີ້ກະຄືບໍ່ງາມ ເນື່ອງຈາກວ່າເຮົາບໍ່ໄດ້ໃສ່ປຸ໋ຍເນາະ. ຄືບ່າວເສັງເລົ່າໃຫ້ຟັງວ່າບ້ານບ່າວເສັງນີ້ບໍ່ໄດ້ໃສ່ປຸ໋ຍເດີ ເຂົ້ານາ ບໍ່ໄດ້ໃສ່ປຸ໋ຍຫຍັງເລີຍ ຕາມທຳມະຊາດລ້ວນໆນະຄັບ. ມີແຕ່ເອົານ້ຳມາແຕ່ພູເຂົາພຸ້ນລະ ນ້ຳມາແຕ່ພູເຂົາພຸ້ນມາໃສ່ແຄ່ນັ້ນ. ແຕ່ວ່າເຮົາເອົານ້ຳພູເຂົາມາໃສ່ນີ້ ດິນກະຄ່ອນຂ້າງທີ່ຈະປ່ຽນເນາະ ດິນນາຄ່ອນຂ້າງຈະປ່ຽນ ແລະເຂົ້າກໍຈະງາມທຸກປີນະ. ເຫັນນະ ໂອ້ຍ ຕັນທາງແລ້ວພີ່ນ້ອງເອີຍ ຕັນທາງແລ້ວນະ. ໂອ້ຍ ອັນນີ້ບໍ່ໄດ້ເອົາໄມ້ເນາະ ບໍ່ໄດ້ເອົາໄມ້ມາອັນນັ້ນໄວ້ ມາຄ້ຳໄວ້ ບໍ່ໄດ້ເອົາໄມ້ມາຄ້ຳໄວ້. ຊ່ວງນີ້ຝົນຕົກເດີ ທາງບ້ານເຮົາຝົນຕົກ ຝົນຕົກ ກໍເລີຍຫຼາຍເຈົ້າຍັງລໍຢູ່ ລໍເບິ່ງອາກາດກ່ອນເນາະ. ຖ້າວ່າຝົນຕົກຫຼາຍ ເຮົາກໍບໍ່ຟ້າວກ່ຽວເດີ ກ່ຽວແລ້ວດຽວມັນຈະໂດກເນາະ ມັນຈະໂດກ ມັນຈະເຂົ້າຫ້ຳຝົນ ມັນກໍກິນບໍ່ແຊບນະ. ອັນນີ້ເຂົ້າມັນງ່ວງນອນພີ່ນ້ອງເອີຍ ລົ້ມໄປໝ່ອງໃດກໍມີບາດນີ້. ເອົາ ເຈັບຫົວນຳພີ່ນ້ອງເອີຍ. ໂອ້ຍ ແມ່ນໝົດພີ່ນ້ອງ ພຸ້ນ ພຸ້ນກໍແມ່ນເດີ ເຮີ້ຍ ແມ່ນໝົດພີ່ນະ ແມ່ນໝົດເລີຍ. ເພາະວ່າຝົນຕົກແລ້ວເນາະ ນ້ຳຢູ່ໃນນານີ້ນະ ມັນຍັງອ່ອນເນາະ ຍັງເປັນຕົມຢູ່ ລະຝົນຕົກຟ້າລົມເຂົ້າມາ ລະເຮັດໃຫ້ຮວງເຂົ້າເນາະ ຮວງເຂົ້າມັນຮັບນ້ຳໜັກ ຮັບນ້ຳໜັກບໍ່ໄຫວ ແລ້ວກໍເຮັດໃຫ້ຕົ້ນມັນອ່ອນ ແລ້ວກໍລົ້ມລົງນະ ລົ້ມລົງປະມານນີ້. ເວລາກ່ຽວເຂົ້າມີຕົມເດີ ຂ້າງລ່າງເດີ ມີຕົມມີບວກເດີນີ້ເດີນະ. ເອົ້າ ກໍເຈັບຫົວແດ່ໜ້ອຍໜຶ່ງພີ່ນ້ອງເນາະ. ອັນນີ້ກໍແມ່ນ ໂອ້ຍ ນອກຈາກແມ່ນຄັກບາດທີນີ້ ແມ່ນຜູ້ໃດເນາະຢາກກ່ຽວ ຢາກກ່ຽວເຂົ້ານຳນີ້ນະ. ນີ້ຄືນ້ຳເນາະ ນ້ຳຝົນຕົກໃສ່ນະ. ເວລາເຮົາວາງວຽນເຂົ້າກໍຄ່ອນຂ້າງຈະຍາກເດ້ແບບນີ້ເດີ. ເວລາເຮົາກ່ຽວແລ້ວນະ ກ່ຽວແລ້ວເຮົາວາງວຽນເຂົ້າເນາະ ວາງວຽນເຂົ້າປະໄວ້ໃຫ້ມັນແຫ້ງຫັ້ນນະ ກໍຄ່ອນຂ້າງທີ່ຈະຍາກ ບໍ່ມີໝ່ອງວາງ ມັນເປັນຕົມເປັນອັນນັ້ນໝົດເອົາໂລດນະ. ຕ້ອງວາງຕາມຄັນແພ ຫຼືວ່າຄັນນາພີ່ນ້ອງເນາະ. ອັນນີ້ກໍອີກບໍ່ດົນເນາະ 2 ອາທິດ 10 ປາຍມື້ລະ ຊິກ່ຽວແລ້ວເດີນະ. ໄຮ່ນີ້ງາມພີ່ນ້ອງ ໄຮ່ນີ້ງາມຫຼາຍ ງາມຫຼາຍ. ໂອ້ຍ ໄດ້ໃສ່ເກີບບູດແລ້ວ ເກີບບູດແລ້ວພີ່ນ້ອງເອີຍ. ຝົນຕົກແບບນີ້ກ່ຽວເຂົ້ານາລຳບາກເນາະ ປີນີ້ເນາະ ຝົນຫຼາຍ ປີນີ້ຝົນຫຼາຍເດີ ນາມີນ້ຳເນາະ ມີນ້ຳ. ເອົາ ອັນນີ້ອີກໄຮ່ໜຶ່ງ ລົມມາເປັນທີ່ເປັນທາງພີ່ນ້ອງເອີຍ. ຫັນໜ້າໄປທາງໃດກໍມີ. ເອົາ ອັນນີ້ເອົາໄມ້ຄ້ຳໄວ້ເນາະ ຖ້າບໍ່ຄ້ຳໄວ້ກໍຖືວ່າລຽບຮ້ອຍພີ່ນ້ອງ. ຮວງເຂົ້າຈະມາຕັນທາງເນາະ ທາງທ່ຽວ ທາງທ່ຽວກໍໄຕ່ຕາມຄັນນາເຮົານີ້ແຫຼະ. ເມັດໃຫຍ່ອອກສີແດງໆ ກ່ຳໆ ໜ້ອຍໜຶ່ງ ເຂົ້າຕາຂຽດນະ ເຂົ້າຕາຂຽດໝົດ ເຈົ້ານີ້ໃສ່ເຂົ້າຕາຂຽດໝົດເລີຍ. ເຂົ້າຕາຂຽດນ້ຳໜັກກໍຄ່ອນຂ້າງຈະດີເນາະ ໄດ້ຜົນຜະລິດຫຼາຍພ້ອມ ເພາະວ່າບໍ່ເລືອກດິນ ບໍ່ເລືອກນາ ມີນ້ຳແດ່ ບໍ່ມີນ້ຳແດ່ ກໍໄດ້ຜົນຜະລິດທີ່ຄ່ອນຂ້າງຈະດີນະ. ຖ້າແມ່ນນາງາມແດ່ເນາະ ແຮ່ງບໍ່ວ່າລະພີ່ນ້ອງເອີຍ ແຮ່ງງາມນະຄັບ. ມາເບິ່ງເຈົ້ານີ້ພີ່ນ້ອງ ບາດນີ້ ເບິ່ງເຈົ້ານີ້ ເຈົ້ານີ້ໃສ່ 1018 ເດີ 1018 ເນາະ ຈະເຫັນແຕກຕ່າງກັນກັບເຂົ້າຕາຂຽດນະ. ນີ້ຄື 1018 ເຂົາຮຽກວ່າ ກໍບໍ່ຮູ້ທີ່ມາທີ່ໄປເນາະ ເຂົາເຈົ້າຮຽກວ່າ 1018 ນະ. 1018 ກໍບໍ່ຄ່ອຍເລືອກດິນ ບໍ່ຄ່ອຍເລືອກນາ ປູກໝ່ອງໃດກໍງາມນະ ງາມ ໄດ້ຜົນຜະລິດທີ່ດີນະຄັບ. ອັນນີ້ກໍຫັກມາ ລົ້ມມາໃສ່ທາງເບິດພີ່ນ້ອງເອີຍ ຍ້ອນວ່າພາຍຸເຂົ້າເນາະ ພາຍຸເຂົ້າ ຝົນຕົກຫຼາຍ ຮວງເຂົ້າມັນໜັກພີ່ນ້ອງ. ເພາະວ່າເຂົ້າມັນແກ່ເຕັມທີ່ແລ້ວ ກໍເພີ່ມນ້ຳໜັກກັບອັນເມັດຝົນເນາະ ເມັດຝົນໃສ່ນຳ ແລ້ວກໍເຮັດໃຫ້ຕົ້ນຂອງເຂົ້າ ລຳ ຕົ້ນເຟືອງຫັ້ນນະ ຕໍ່ເຂົ້ານະ ຮັບນ້ຳໜັກບໍ່ໄດ້ ກະລົ້ມນະ ລົ້ມແລ້ວກະຄ່ອນຂ້າງຈະກ່ຽວຍາກເນາະ. ໂອ້ຍ ຕາຍ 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 ໂອ້ຍ ອາດຈະກ່ຽວຍາກຢູ່ນະ. ເຂົ້ານາທາງບ້ານເຮົານີ້ຖືວ່າຍັງສົມບູນ ພີ່ນ້ອງ ຍັງສົມບູນ ສົມບູນງາມຫຼາຍນະຄັບ ງາມຫຼາຍ. ຂໍພຽງແຕ່ວ່ານານະ ມີນ້ຳພໍບໍ່ເນາະ ມີນ້ຳພໍບໍ່ ເວລາເຮັດນາລົງນາເທົ່ານັ້ນເອງ. ຖ້າມີນ້ຳພໍແລ້ວ ເຂົ້ານີ້ຫາຍຫ່ວງເນາະ ຫາຍຫ່ວງ ງາມແນ່ນອນແບບນີ້ພີ່ນ້ອງນະ ນະ ລວງເຂົ້າບັກໃຫຍ່. ອັນນີ້ເປັນເຂົ້າພັນ 18 ພັນ 18 ເນາະ ນະ ເຂົ້າຕາຂຽດຈະອອກສີມ່ວງໆໜ້ອຍໜຶ່ງ. ອັນນີ້ຈະເຫັນມະເລັດນະ ນະ ເມັດຈະເປັນດຳໆ ນີ້ເປັນພັນ 18 ນະ. ບາງຄົນກໍຮຽກວ່າ ໂອ້ຍ ໂຕ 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 ບາງຄົນກໍວ່າເຂົ້າເລົ້າແຕກ ເພິ່ນວ່າ. ເອົ້າ ເລົ້າແຕກກໍເລົ້າແຕກຄືກັນເນາະ. ເຂົ້າເລົ້າແຕກ ເພິ່ນວ່າ ເລົ້າເຂົ້ານະ ເລົ້າເຂົ້ານະ ເລົ້າເຂົ້າຈົນວ່າແຕກ ມັນໄດ້ຫຼາຍພີ່ນ້ອງ ຫຼາຍໆແຮງ ເລົ້າເຂົ້າຈົນວ່າແຕກນະ ນະ. ນີ້ກໍເປັນເຂົາເຈົ້າເອີ້ນລຽກສືບທອດກັນມາວ່າ ເຂົ້າເລົ້າແຕກ ເພິ່ນວ່າ. ເອົ້າ ແຕກກໍແຕກຄືພີ່ນ້ອງເອີຍ ຫຼາຍອີ່ຫຼີລະພີ່ນ້ອງ ປີນີ້ ປຸ້ຍ ເຫັນລວງເຂົ້າ ຕາສະອອນພີ່ນ້ອງ. ຖ້າຝົນຕື່ມອີກ ຖືວ່າອັນນີ້ກໍຊິລົ້ມພີ່ນ້ອງ ຖ້າຝົນຕົກໃສ່ຕື່ມນີ້ ຄິດວ່າບໍ່ມີຝົນເລີຍເນາະ ນະ ນະຄັບ. ຂໍຢ່າມີຝົນອີກເດີນະ ຖ້າມີຝົນແລ້ວນະ ໄດ້ກ່ຽວເຂົ້າລົ້ມໝົດປີແລ້ວປີນີ້ນະ. ເຂົ້າລົ້ມໝົດປີ ຄ່ອນຂ້າງເຈັບແອວເນາະ ເມື່ອຍເດ້. ຈ້າງຄົນເຂົາກໍບໍ່ຢາກມາກ່ຽວເດ້ ເພາະວ່າເຂົາເປັນເຂົ້າລົ້ມເນາະ. ເຂົາເຈົ້າຈ້າງຄົນມາກ່ຽວເຂົ້າ ຖາມວ່າເຂົ້ານາເຈົ້າລົ້ມບໍ່ ຫຼືບໍ່ລົ້ມນະ. ຖ້າວ່າລົ້ມເຂົາເຈົ້າບໍ່ຢາກມາ ເພາະວ່າໄດ້ກົ້ມເນາະ ໄດ້ກົ້ມ ໄດ້ກົ້ມກ່ຽວເຂົ້າໝົດມື້ ເຂົາເຈົ້າບໍ່ຢາກມາ ຄ່ອນຂ້າງທີ່ຈະເຈັບແອວນະ. ຖ້າຈ້າງຄົນຈະມາກໍເຂົາເຈົ້າເອົາລາຄາຄ່ອນຂ້າງຈະແພງກວ່າຄົນອື່ນທົ່ວໄປນິດໜຶ່ງນະຄັບ. ອັນນີ້ກໍວ່າກັນໄປເນາະ ໃນໝູ່ບ້ານເຮົາຈ້າງກ່ຽວເຂົ້າ ເຈົ້າຈ້າງຂ້ອຍ ຂ້ອຍຈ້າງເຈົ້າ ສະຫຼັບກັນໄປກັນມາພີ່ນ້ອງ. ເຂົາເອີ້ນວ່າເຮົາແຮງກັນເນາະ ເຮົາແຮງກັນ ແຕ່ວ່າຈ່າຍເງິນເດ້ ຈ່າຍເງິນຢູ່ນະ ຈ່າຍເງິນຢູ່ ເຮົາແຮງກັນ. ເອົາ ນີ້ກໍເປັນບັນຍາກາດທົ່ງໄຮ່ທົ່ງນາ ທາງບ້ານມາເສງເນາະ ນະຄັບ. ຖືວ່າຫຼາຍໝ່ອງກ່ຽວແລ້ວ ຫຼາຍໝ່ອງຍັງບໍ່ທັນໄດ້ກ່ຽວ ແຕ່ວ່າໃນໝູ່ບ້ານຫັ້ນນີ້ຍັງຫຼາຍບໍ່ທັນໄດ້ກ່ຽວເດີ ເພາະວ່າຍັງທັນເປັນກ່ຽວແດ່ ລໍຝົນແດ່ເນາະ ລໍຟ້າຝົນແດ່ນະ ຢ້ານຝົນຕົກຮຳເຂົ້າ ແລ້ວກິນເຂົ້າບໍ່ແຊບ ໝົດປີມັນຈະບໍ່ແຊບເດ້ພີ່ນ້ອງ. ເຮັດນາໝົດປີກິນເຂົ້າຮຳຝົນ ເຂົາເຈົ້າວ່າ ກໍເລີຍຕ້ອງໂຈະໄວ້ກ່ອນເນາະ ໃຫ້ຝົນຟ້າອາກາດດີໆ ຈັ່ງກ່ຽວເດີນະຄັບ. ເອົາ ຄລິບນີ້ກໍຈົບສ່ຳນີ້ກ່ອນເດີ ຂອບຄຸນຫຼາຍໆຄັບ ໃຫ້ກຳລັງໃຈບ່າວເສັງນະຄັບຜົມ.